ສະບາຍດີທຸກຄົນ, ມື້ນີ້ມາພົບກັບຂ້ອຍອີກແລ້ວເດີ. ມາຢູ່ເກົາຫຼີໄດ້ພັກໜຶ່ງ, ສິ່ງທີ່ທ້າທາຍທີ່ສຸດບໍ່ແມ່ນການເຮັດວຽກໜັກດອກ, ແຕ່ມັນແມ່ນຄວາມຫິວອາຫານບ້ານເຮົາ. ຢູ່ແຖວຫໍພັກນີ້ຊິຫາຊື້ປາແດກ, ຊື້ມະເຂືອ ຫຼື ໃບຂີ້ຫູດມາເຮັດກິນແມ່ນຍາກແຮງ. ມື້ນີ້ເຮົາເລີຍຕັດສິນໃຈຊິພາທຸກຄົນເດີນທາງໄປຕະຫຼາດແຫ່ງໜຶ່ງ, ເຊິ່ງເປັນແຫຼ່ງຂາຍວັດຖຸດິບແບບບ້ານເຮົາຄົບທຸກຢ່າງ, ນັ້ນກໍຄືຕະຫຼາດອັນຊັນ. ຕອນນີ້ເຮົາຢູ່ທີ່ສະຖານີໂອມົກຊອນ, ກຽມບັດໃຫ້ພ້ອມແລ້ວອອກເດີນທາງໄປນຳກັນເລີຍ. ການເດີນທາງຈາກໂອມົກຊອນໄປອັນຊັນ, ເຮົາໃຊ້ລົດໄຟສາຍສີເຫຼືອງເດີພີ່ນ້ອງ. ສັງເກດເບິ່ງຕິ, ລະບົບລົດໄຟຢູ່ພີ້ແມ່ນສະດວກສະບາຍ ແລະ ກົງຕໍ່ເວລາຫຼາຍ. ສຳລັບໃຜທີ່ມາໃໝ່ບໍ່ຕ້ອງຢ້ານຫຼົງເດີ. ໃຫ້ເບິ່ງປ້າຍບອກທາງທີ່ຂຽນວ່າໄປທາງອັນຊັນ ຫຼື ໄອໂດເປັນຫຼັກ. ບາງເທື່ອການອອກເດີນທາງແບບນີ້ກໍເຮັດໃຫ້ເຮົາໄດ້ພັກຜ່ອນຈາກການເຮັດວຽກໜັກມາທັງອາທິດ. ໃຊ້ເວລາບໍ່ດົນແລ້ວເຮົາກໍມາຮອດສະຖານີອັນຊັນ. ພໍໄດ້ຍ່າງພົ້ນປະຕູສະຖານີມາ, ຄວາມຮູ້ສຶກມັນປ່ຽນໄປເລີຍພີ່ນ້ອງ. ມັນບໍ່ຄືຢູ່ເກົາຫຼີບ່ອນອື່ນເລີຍ, ມັນມີຄວາມຄຶກຄື້ນແຮງ, ທັງກິ່ນອາຫານ, ທັງສຽງຄົນລົມກັນທີ່ຫຼາກຫຼາຍພາສາ. ໃຜທີ່ເປັນແຮງງານຢູ່ພີ້ແລ້ວຮູ້ສຶກເຫງົາ ຫຼື ຄິດຮອດບ້ານ, ມາບ່ອນນີ້ຮັບຮອງວ່າຫາຍເຫງົາແນ່ນອນ. ເພາະມັນໃຫ້ຄວາມຮູ້ສຶກຄືກັບເຮົາຍ່າງຢູ່ຕະຫຼາດບ້ານເຮົາເລີຍ. ໃຜທີ່ກຳລັງຊອກຫາໝາກຫຸ່ງ, ຜັກບົ້ງ, ມະເຂືອ, ໃບຂີ້ຫູດ, ຫອມບົ່ວ, ຫອມປ້ອມ ຫຼື ແມ້ແຕ່ຜັກຫອມຫໍ້ ຫຼື ຫຼາຍຄົນອາດຈະຮູ້ຈັກໃນຊື່ຜັກຫອມເປກໍມີເດີ. ຖ້າຈະໃຫ້ໄລ່ຊື່ມາໝົດ, ຄລິບນີ້ຄືຊິບໍ່ພໍເນາະ. ເອົາເປັນວ່າມີຄົບທຸກຢ່າງເລີຍ. ສຳລັບໃຜທີ່ຢາກເຮັດກິນແບບບ້ານໆຄືເຮົາ, ບອກເລີຍວ່າບ່ອນນີ້ສະຫວັນແທ້ໆ. ສຳລັບລາຄາກໍຖືວ່າຮັບໄດ້ເນາະ, ເພາະເພິ່ນຕ້ອງນຳເຂົ້າມາແຕ່ໄກ. ແຕ່ເພື່ອຄວາມແຊບ ແລະ ຫາຍຄິດຮອດບ້ານ, ເທົ່າໃດກໍຍອມຈ່າຍ. ພາລະກິດໃນມື້ນີ້ກໍຖືວ່າເສັດສົມບູນ, ໄດ້ຂອງຄົບຕາມທີ່ຕ້ອງການແລ້ວ. ສຸດທ້າຍນີ້, ຂ້ອຍກໍຂໍຝາກກຳລັງໃຈໃຫ້ພີ່ນ້ອງແຮງງານເຮົາທຸກຄົນເດີ ທີ່ມາສູ້ຊີວິດຢູ່ຕ່າງແດນ. ເຮັດວຽກໜັກແລ້ວກໍຢ່າລືມເບິ່ງແຍງສຸຂະພາບ ແລະ ຫາຂອງແຊບໆເຮັດກິນໃຫ້ມີແຮງ. ໃຜຢາກໃຫ້ໄປເລາະໃສອີກ ຫຼື ຢາກຮູ້ຂໍ້ມູນບ່ອນໃດຕື່ມ, ຄອມເມັນບອກກັນໄດ້ເລີຍ. ຢ່າລືມກົດຖືກໃຈ, ກົດຕິດຕາມ ເປັນກຳລັງໃຈໃຫ້ກັນນຳເດີ. ແລ້ວເຈີກັນໃນຄລິບໜ້າ. ສະບາຍດີ.